ຟູເຈີເຮີຍ ຢຸນນານ, ງານບຸນຊົນເຜົ່າໃນສາຍລົມດອກບົວ. ໃນຊ່ວງລະດູຮ້ອນທີ່ແສນຄຶກຄື້ນ, ການສະເຫຼີມສະຫຼອງທີ່ມີຊີວິດຊີວາ ປະສົມປະສານຄວາມງາມຂອງທຳມະຊາດກັບຮີດຄອງປະເພນີພື້ນເມືອງ ກຳລັງເກີດຂຶ້ນຢູ່ເຂດທິວທັດຟູເຈີເຮີຍ ໃນເມືອງສິວເປີຍ, ເຂດປົກຄອງຕົນເອງເວີນຊານ, ຊົນເຜົ່າຈ້ວງ, ຊົນເຜົ່າມົ້ງ, ແຂວງຢຸນນານ. ກິດຈະກຳຊຸດວັດທະນະທຳແຕ່ງແຕ້ມໜ້າຟູເຈີເຮີຍ ປີ 2026 ຈະຈັດຂຶ້ນຕັ້ງແຕ່ວັນທີ 18 ກໍລະກົດ ຫາວັນທີ 18 ສິງຫາ, ເຊິ່ງໄດ້ດຶງດູດນັກທ່ອງທ່ຽວເປັນຈຳນວນຫຼວງຫຼາຍມາຮ່ວມງານມະຫະກຳລະດູຮ້ອນຄັ້ງນີ້. ງານບຸນແຕ້ມໜ້າເປັນຮີດຄອງປະເພນີພື້ນເມືອງຂອງຊົນເຜົ່າຢີ່ ທີ່ສືບທອດກັນມາເປັນເວລາຫຼາຍພັນປີ, ເຊິ່ງເປັນສັນຍະລັກຂອງການເຮັດໃຫ້ຮ່າງກາຍດຳເພື່ອຄວາມໂຊກດີຕະຫຼອດຊີວິດ. ໃນມື້ເປີດງານ, ທຸກຄົນຈະນຸ່ງຊຸດຊົນເຜົ່າ ແລະ ເຕັ້ນລຳສາຍເຊືອກ, ຕິດຕາມດ້ວຍງານບຸນແຕ້ມໜ້າທົ່ວປະເທດ. ຜູ້ຄົນໄດ້ທາແກ້ມກັນດ້ວຍສີສະໝຸນໄພທຳມະຊາດ, ໄດ້ແລກປ່ຽນຄຳອວຍພອນກັນຢ່າງມ່ວນຊື່ນ ແລະ ແລ່ນໄລ່ກັນຢ່າງມ່ວນຊື່ນ, ສ້າງບັນຍາກາດທີ່ຄຶກຄື້ນ. ຟູເຈີເຮີຍມີໜອງບົວຂະໜາດໃຫຍ່, ເນື້ອທີ່ 40,000 ໝູ່ ຫຼື ເທົ່າກັບ 2,666 ເຮັກຕາ, ເຕັມໄປດ້ວຍດອກບົວຫຼາຍກວ່າ 200 ຊະນິດທີ່ເບັ່ງບານເຕັມທີ່. ໃບສີຂຽວອຸ້ມທຸ່ມຂອງມັນຍາວຢຽດໄປສຸດສາຍຕາ, ສົ່ງກິ່ນຫອມອົບອວນໄປທົ່ວບໍລິເວນ. ໃນຖານະເປັນພື້ນທີ່ທິວທັດລະດັບ 5A ແຫ່ງຊາດ, ປະກອບດ້ວຍຍອດພູທີ່ໂດດເດັ່ນ 312 ຈຸດ ແລະ ໜອງນ້ຳ 54 ແຫ່ງ, ກໍ່ໃຫ້ເກີດພູມສັນຖານແບບຫີນປູນທີ່ເປັນເອກະລັກ. ນັກທ່ອງທ່ຽວສາມາດຂີ່ເຮືອໃບວີໂຣ ລ່ອງຕາມໜອງບົວ ແລະ ລຳນ້ຳ, ຫຼິ້ນນ້ຳຢ່າງມ່ວນຊື່ນດ້ວຍປືນນ້ຳ ແລະ ອ່າງນ້ຳ. ລະອອງນ້ຳເຢັນຊ່ວຍຜ່ອນຄາຍຄວາມອົບເອົ້າໃນລະດູຮ້ອນໄດ້ເປັນຢ່າງດີ. ນອກຈາກການຊົມວິວທິວທັດ, ນັກທ່ອງທ່ຽວຍັງສາມາດຮັບປະທານອາຫານທີ່ມີສ່ວນປະກອບຫຼັກຄືດອກບົວໄດ້ອີກດ້ວຍ. ວັດຖຸດິບທີ່ສົດໃໝ່ ເປັນຕົ້ນ ຮາກດອກບົວສົດ, ດອກບົວ ແລະ ໃບບົວ ຖືກນຳໃຊ້ໃນການປຸງແຕ່ງອາຫານຕ່າງໆ. ຂົ້ວໄຂ່ຮາກດອກບົວ, ໃບບົວໃສ່ນ້ຳຕານຊາຍແດງ, ມອບລົດຊາດ ແລະ ກິ່ນອາຍຂອງລະດູຮ້ອນຜ່ານທັງສາຍຕາ ແລະ ລົດຊາດ. ໃນຊຸມປີມໍ່ໆນີ້, ເມືອງສິວເປີຍໄດ້ລວມເອົາວັດທະນະທຳພື້ນເມືອງ, ພູມສັນຖານແບບຫີນປູນ ແລະ ຊັບພະຍາກອນໜອງດອກບົວ ເພື່ອພັດທະນາການທ່ອງທ່ຽວທາງວັດທະນະທຳທີ່ຫຼາກຫຼາຍ. ໃນເຄິ່ງທຳອິດຂອງປີ 2026, ເມືອງໄດ້ຕ້ອນຮັບບັນດານັກທ່ອງທ່ຽວຫຼາຍກວ່າ 2.47 ລ້ານຄົນ, ເຊິ່ງສະແດງໃຫ້ເຫັນເຖິງປະສິດທິພາບຢ່າງຕໍ່ເນື່ອງຂອງການເຊື່ອມໂຍງວັດທະນະທຳ ແລະ ການທ່ອງທ່ຽວ.